ພື່ອເປັນການປຸກລະດົມ ແລະ ຊຸກຍູ້ໃຫ້ກຳລັງໃຈກ້ອນກຳລັງສວນສະໜາມກອງທັບປະຊາຊົນລາວ ທີ່ເຂົ້າຮ່ວມພິທີສະເຫຼີມສະຫຼອງວັນປົດປ່ອຍພາກໃຕ້ຫວຽດນາມຄົບຮອບ 50 ປີ ທີ່ນະຄອນໂຮຈິມິນ ສາທາລະນະລັດສັງຄົມນິຍົມຫວຽດນາມ ໃຫ້ສຳເລັດຕາມແຜນການ. ໃນວັນທີ 21 ເມສາ 2025 ນີ້, ສະຫາຍພັນເອກ ຫງວຽນ ດິງຈວນ ຫົວໜ້າການເມືອງກອງບັນຊາການທະຫານແຂວງບິງເຊືອງ ພ້ອມດ້ວຍອຳນາດການປົກຄອງແຂວງ ໄດ້ລົງເຄື່ອນໄຫວຢ້ຽມຢາມ ແລະ ນຳເອົາເຄື່ອງຈຳນວນໜຶ່ງມາມອບໃຫ້ກ້ອນກຳລັງສວນສະໜາມກອງທັບປະຊາຊົນລາວ ທີ່ກຳລັງຝຶກແອບເດີນສວນສະໜາມ. ກ່າວຮັບໂດຍສະຫາຍພັນເອກ ສົມແພງ ແກ້ວສີລາ ຫົວໜ້າການທະຫານກອງພັນໃຫຍ່ 11 ຫົວໜ້າຄະນະຊີ້ນຳກ້ອນກຳລັງສວນສະໜາມກອງທັບປະຊາຊົນລາວ. ໂອກາດນີ້ ສະຫາຍພັນເອກ ສົມແພງ ແກ້ວສີລາ ຫົວໜ້າການທະຫານກອງພັນໃຫຍ່ 11 ໄດ້ສະແດງຄວາມຂອບໃຈຕໍ່ສະຫາຍຫົວໜ້າການເມືອງກອງບັນຊາການທະຫານແຂວງ ພ້ອມດ້ວຍອຳນາດການປົກຄອງແຂວງບິງເຊືອງ ທີ່ຍາມໃດກໍເປັນຫ່ວງເປັນໃຍ ໃຫ້ກຳລັງໃຈ ຊຸກຍູ້ກ້ອນກຳລັງສວນສະໜາມກອງທັບປະຊາຊົນລາວ, ພ້ອມທັງຢືນຢັນວ່າ ຈະນຳພາຊີ້ນຳກ້ອນກຳລັງສວນສະໜາມກອງທັບປະຊາຊົນລາວ ຈັດຕັ້ງຝຶກແອບເດີນສວນສະໜາມໃຫ້ໄດ້ຮັບໝາກຜົນສູງ. ຈາກນັ້ນ ສະຫາຍຫົວໜ້າການເມືອງກອງບັນຊາການທະຫານແຂວງ ແລະ ອຳນາດການປົກຄອງແຂວງບິງເຊືອງ ກໍໄດ້ຊົມການຝຶກແອບເດີນສວນສະໜາມຂອງກ້ອນກຳລັງກອງທັບປະຊາຊົນລາວຕື່ມອີກ.